ໄປພີ່ນ້ອງ ຕໍ່ຈາກຄລິບທີ່ແລ້ວ ຕໍ່ຈາກຄລິບຢູ່ບ້ານນ້ອງເມກເນາະ ແລ້ວກະມາຢາມສວນອ້າຍຕຽງພຸ້ນ ປາໂທ້ ກວ້າງໃຫຍ່ບໍ່? ຈັ່ງວ່າແຫຼະ ຈັກໜ້ອຍເລາະເບິ່ງກ່ອນ ປາໂທ້ ພີ່ນ້ອງ ຫາກະມາເຫັນຄັ້ງແລກເນາະ ເປັນບຸນຕາຂອງບ່າວຝົນ ບໍ່? ໂອ້ ໂອ້ ມາຕໍ່ຈາກຄລິບທີ່ແລ້ວເນາະ ພີ່ນ້ອງເນາະ ປາໂທ້ ພີ່ນ້ອງ ສວນອ້າຍຕຽງເພິ່ນ ເຢ້ ສຸດທ້າຍກໍໄດ້ມາ ສະບາຍດີອີກເທື່ອໜຶ່ງ ບ່າວເຈັບ ສະບາຍດີ ສະບາຍດີເດີນ້ອງເມກເດີ. ໂອ້ຍ ສະບາຍດີເດີພີ່ນ້ອງ. ຢູ່ນີ້ດອກ ປາໂທ້ ກາເຟນີ້ງາມແລ້ວຊ່ຳນີ້ ໂອ້ ສຸດຍອດແລ້ວຊ່ຳ ຈະເບິ່ງຕິ ຂະໜາດຕ່ຳໆນີ້ຍັງແຕກໜໍ່ແຕກງາ. ມັນໄດ້ອາກາດ ມັນໄດ້ນະ ວ່າຍາກ ປາໂທ້ ຜູ້ໃດເຝົ້າບັດນີ້? ມີອ້າຍແດງ. ຜູ້ດຽວ ກັບອ້າຍແດງ ແຕ່ວ່າອ້າຍແດງ ຍັງຄາເຮັດເຮືອນ ຍັງບໍ່ທັນເຫັນເລີຍ ບາງທີຢູ່ໃນ ຈັກພັນບໍ່ເຈັບຢູ່ນີ້? ຮະ? ເທົ່າໃດກົກ? ຈັກກົກ? 5,000 ປາຍ 5,000 ປາຍ 5,000 ເກືອບ 6,000. ແມັດ 20 ເນາະ ກວ່າແລ້ວ ແມັດ 5 ເນາະ ແມັດ 5 ພໍດີ ງາມໆ ງາມກວ່າອັນນີ້ ບ່າວຝົນອີກ. ແມ່ນ ແຕ່ວ່າ 4-5 ເດືອນ ເບິ່ງອີກ. ໂອ້ ຫັ້ນບໍ່? ໂອ້ ເສຍຫຍ້າໄປເລີຍເນາະ ສ່ຳດິນເອງ. ເຮັດປູກອັນນີ້ອັນນັ້ນເນາະ ປູກຜັກປູກຫຍັງກໍແລ້ວແຕ່. ລາວດຸເດ້ ລາວຊອຍ. ໂອ້ ໝາກແຕງ ຫາໝາກແຕງກ່ອນ. ຫັ້ນເດ້ ບໍ່ມີແລ້ວ ຫາໝາກແຕງ. ສະບາຍດີເດີແມ່ເດີ. ເອື້ອຍ ເອື້ອຍບໍ່? ໄດ້ ມີອ້າຍແດງ ມີອ້າຍແດງ ອ້າຍແດງຈະເອີ້ນອ້າຍ ເອີ້ນແມ່. ເບິ່ງລຸ້ນລາວຄາວດຽວກັບແມ່ເຮົາກໍເອີ້ນແມ່ຊະ. ເປັນໄດນ້ອງ? ມາຢ້ຽມມາຢາມນີ້ແຫຼະ ມາເບິ່ງສວນນີ້. ຮູ້ຈັກກັນບໍ່ຜູ້ນີ້? ເອື້ອຍ ເຄີຍເຫັນບໍ່ຄລິບ? ຮູ້ຈັກບໍ່ຜູ້ນີ້ຊື່ຫຍັງ? ບໍ່ເຄີຍເຫັນເນາະ ຫາກໍເຫັນຄັ້ງແລກທາງເອື້ອຍເພິ່ນ. ຄັນມາຜູ້ດຽວຢ່າຕົກໃຈວ່າຈັກ. ຈອນ ເຮັດຫຍັງ? ຮະ? ອ້າຍແດງເດ້? ເມືອບ້ານ. ບ້ານໃດ? ທົ່ງຫວາຍ. ທົ່ງຫວາຍ ໄປເຮັດວຽກຢູ່ຫັ້ນ ບ້ານນ້ອງນ້ຳຝົນ. ຕອນເຊົ້ານີ້ກໍໄດ້ເຂົ້າໄປຫາລາວຢູ່. ເຫັນຢູ່ຄລິບ ພັນປາຍ ຄົນເບິ່ງຫຼາຍເຕີບ. ປ້າ ຕິດກັບຮົ້ວອີກເນາະ ສະບາຍ ຫົດຍາມ. ໂອ້ ແຕ່ກ່ອນມີໜອງປາແທ້. ຢູ່ນີ້ບໍ່? ຕຽງຖົມ ເບິດ. ຕຽງລາວຊື້ເທົ່າໃດ? 100 ປາຍ. 100 ປາຍ. ຮະ? 100 ປາຍ. ນີ້ 100 ປາຍ 100 ປາຍລ້ານ. ແມ່ນ. ປ້າ ແຕ່ຄົນມີບຸນເນາະ. ແຕ່ກ່ອນມັນຫົກ ມີໜອງຫຼາຍ ມີແຕ່ແປ້ນນີ້. ພໍຊື້ຢູ່ຊັ້ນ. ໂອ້ ຖືວ່າບຸນແຫຼະ ໄດ້ຊື້ລາຄານັ້ນເນາະ. ບຸນຫັ້ນແຫຼະ ຍັງວ່າ ເຮົາກໍຍັງງົງ. ອໍ ກາເຟກໍງາມອີກ. ເຈົ້າຈະຍິນແນວໃດອ້າຍເພິ່ນວ່າ? ຮະ? ຍິນບໍ່ແຈ້ງປານໃດແດ່ມື້ນັ້ນ. ມື້ໃດເດ້? ມື້ດອງ ມື້ງານແຕ່ງບ່າວຕູນບໍ່? ໂອ້ ແມ່ນແລ້ວ. ອັນນີ້ ບໍ່ຝົນ. ຮະ? ເຈົ້າເບິ່ງ ອ້າຍ ເອື້ອຍເພິ່ນເສຍແຖວເລີຍ. ຈັກມື້ນີ້ເສຍນີ້ ເອື້ອຍ? ເອື້ອຍຫຼືແມ່? ເອື້ອຍ ແມ່ຊະ. ແມ່ກໍແມ່ ແມ່ກໍເປັນໄດ. ເດີໆ ອາຍຸຈັກປີແລ້ວແມ່? 44 ປີ. 44 ປີ. ສະແດງວ່າແມ່ເຮົາເກີດກ່ອນອີກ. ແມ່ນແລ້ວ. ຄັນຊັ້ນ ອ້າວ ບັດອ້າຍແດງຄືບໍ່ເອີ້ນພໍ່? ເອີຍ ມັນຜູ້ຊາຍກັນເອງກໍເອີ້ນອ້າຍຊະ. ເອີ້ນໄປກໍບໍ່ຜິດ. ເອີ ກໍບໍ່ຜິດ ເວົ້າຫຍອກກັນ. ຄົນຫວຽດນີ້ ສ່ຽວ ນ້ອງກໍເອີ້ນອ້າຍເລີຍ. ບໍ່ໄດ້ເອີ້ນນ້ອງ ອ້າຍ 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 ອ້າຍເບິດ. ຄັນເວົ້າກໍສ່ຽວ. ອັນນີ້ສອງກົກເນາະ ຄືວ່າປູກຖີ່. ບໍ່ ມັນອັນນັ້ນເດ້ ປູກສັບບໍ່? ສັບ. ເອີ ອັນນີ້ມັນກັດເນາະ. ແມ່ນ ແຕ່ກ່ອນ ອະຮ່ອຍ ອະຮ່ອຍ. ຜູ້ໃດແທກນີ້ຄັກຢູ່ເປັນແຖວ. ເນ່ ອ້າຍບໍ່ແມັກ ອ້າຍແດງຫັ້ນແຫຼະເວົ້າ. ບໍ່? ທີມງານອ້າຍແດງຫັ້ນແຫຼະ. ບ່າວຝົນເດີ ບ່າວຝົນເດີ. ບ່າວຫຍັງລະວະ? ມີເຮືອນໃຫ້ອີກຫຼັງໜຶ່ງ ສຸດຍອດ ແລະຕິດຮົ້ວອີກເນາະ. ນີ້ນະ ໜອງປານີ້. ເອີ ລາວຄືຖົມຖິ້ມ? ເອົາ ເພາະວ່າຫຍັງ ຖ້າມັນມີໜອງປາ ຖ້າມີປາ ຄົນກໍຄຶກຄັກແມ່ນບໍ່? ເຂົາລັກປາ ເຂົາຢາກລັກອັນນີ້ລັກອັນນັ້ນ ອັນນີ້ຕັດອອກເລີຍບັນຫານີ້. ເອີ ຄືວ່າ ກໍເຫຼືອແຕ່ສວນ ຈັກຊິລັກອີ່ຫຍັງ ແລ້ວກາເຟ ກາເຟກໍຍັງໜ້ອຍ. ຕົ້ນເຫດຫຼັກໆ ສົມມຸດວ່າເຂົາມາລັກກໍແມ່ນປາ. ເອີ ເຂົາລັກປາ ບັດນີ້ເຂົາກໍຢາກລັກອັນນີ້ອັນນັ້ນ ຄົນມັນກໍຫຼາຍບັດນີ້. ທາງນີ້ໄປໃສບໍ່ເຈັບ ສອດນີ້? ບໍລິສັດ. ບໍລິສັດ ບໍລິສັດຫຍັງ? ບໍລິສັດກາເຟແຫຼະ. ເອີ ນີ້ແຫຼະ ບ່ອນບໍ່ຕູນວ່າເບົາເປືອກອີ່ຫຍັງໄປເຮັດວຽກ ຢູ່ນີ້ບໍ່? ແມ່ນ. ແຕ່ເຮົາກໍບໍ່ເຄີຍໄປຢູ່ ກັບບໍ່ຕູນໄປຢູ່. ແນວໃດນີ້ ໃບ ປູ້ ສຸດຍອດເລີຍ ໃບອັນນີ້ ໃບໃຫຍ່ ເບ້ຍອັນນີ້ ເບ້ຍ ແຕກໃໝ່ ຄັກຢູ່ເບ້ຍອັນນີ້ ຄືບໍ່ແມ່ກັນເລີຍ. ປູກສັບກັບເຂົ້າໂພດເນາະ ເຂົ້າໂພດ ໃຊ້ພື້ນທີ່ເປັນປະໂຫຍດ. ແມ່ນ. ເບ້ຍຫຍັງນີ້ນ້ອງເມ ເຄີຍພັນຫຍັງ? ກະຕວຍ ກະຕວຍ ບໍ່ເຄີຍໄດ້ຍິນເນາະ ແຕ່ວ່າມັນ ຍາວ ມັນແຕກງ່າໄວ ມັນກໍໜ້າຈະຍາວຂະໜາດເນາະ. ຍາວ ຕົວນີ້ບໍ່ໄດ້ນີ້. ໂອ້ ຕົວນີ້ຕ່າງບໍ່ ຕົວວ່າປູກກ່ອນກັບຕົວນີ້ ຫຼືວ່າຄືກັນ? ຄືກັນ. ເອີ ຕົວນີ້ມັນອັນນີ້ເນາະ ມັນຊິລໍກັດ ຊິລໍກັດ ຊ້ຳໃສ່ມັນ ອະລ່ອຍນະ. ສັດຕູພືດ 5000 ພໍດີເລີຍ ແມັດ 5 ຄູນແມັດ 5 ເຮົາເສຍຫຍ້າບໍ່ໜັກເນີ. ຝົນເປັນແຖວ ມີເສັ້ນທາງເລີຍບໍ່ຝົນ ເສັ້ນທາງລົດໂດຍສະເພາະຂອງທ່ານ. ໃຊ່ ແຕ່ຫັ້ນຮອດພຸ້ນຕໍ່ ໃນເດີ່ນນີ້ບໍ່? ແມ່ນ. ໃສຊິຄືບໍ່ເຫັນ? ເອົ້າ ເຈົ້າຊິເຫັນໄປ ໄປເບິ່ງ. ເອີ ຈັກໜ້ອຍມາທາງນີ້ກ່ອນ ມາສຳຫຼວດ. ແຕ່ກ່ອນນີ້ມີອັນນັ້ນ ຕັດເບິດນີ້ ຂະໜາດອັນນີ້ຍັງຕັດ. ໄມ້ອີ່ຫຍັງນີ້? ຫຶ? ໄມ້ອີ່ຫຍັງເຈົ້າຮູ້ບໍ່? ຕັດ. ຈັ່ງວ່າ ໄມ້ອີ່ຫຍັງເຂົາເອີ້ນ ໄມ້ ໄມ້ຈີນ. ເອີ ໄມ້ຈີນ ໄມ້ໄຜ່ຈີນ ກໍໃຫຍ່ນີ້ເນາະ. ແມ່ນ. ໂອ້ ລົດອັນນັ້ນບໍ່ໄດ້ ທົນເດ້ໄມ້ອັນນີ້. ໂອ້ ຈີນເອົາໄປເຮັດໄມ້ທູໄມ້ຫຍັງ. ນີ້ໆ ໂຕນີ້ນີ້ມີປະໂຫຍດເດ້ ຄັນນຳເຂົ້າເດ້. ໃຊ່ ນີ້ ເອີ ເອົາໄປເຮັດນີ້ນັ້ນເນາະ. ມັນແໜ້ນດີ. ໃນທາງນີ້ນ້ອງປາ. ອໍ ພຸ້ນສວນບັກເຂືອ. ແມ່ນ. ທາງນີ້ນີ້ເອື້ອຍເພິ່ນປູກໝາກອຶ ຟັກທອງ. ໝາກອຶທີ່ວ່າເຈັບບໍ່ມັກທີ່ສຸດໃນໂລກບໍ່? ແມ່ນ. ຄິດວ່າໄດ້ຢາກຫົວ. ເຮົາບໍ່ມັກ ສະບາຍເນາະ ແຕ່ວ່າເຮົາກິນໄດ້. ນ້ຳນີ້ບໍ່ຂາດເດ້. ຮະ? ບໍ່ຂາດເລີຍນ້ຳນີ້. ນ້ຳ ແມ່ນແຫຼະ ນ້ຳມັນມາແຕ່ ແມ່ນບໍ່? ບໍ່ແມ່ນເນາະ ມັນບໍ່ໄດ້ຜ່ານມາທາງນີ້. ໃຈຕ້ອງການຢາກກິນອັນນີ້ ຜັກກູດກໍມີ. ບໍ່ມັກໂຕມັນຕິດຫ້ວຍນີ້ ເຮົາຕັນໜ້ອຍໜຶ່ງກໍໄດ້. ແມ່ນ. ຄັນໝູ່ໃຫ້ຕັນເດ້. ໃຫ້ ຕັນແບບເຮັດຊົນລະປະທານ ຕັນແລ້ວນ້ຳບໍ່ໄຫຼທາງພຸ້ນບໍ່ໄດ້ເດ້. ໂອ້ ມັນຕ້ອງໄຫຼເດ້. ຄົນແຖວນັ້ນ ໂອ້ ຕັນເຮັດຫຍັງ? ຂ້ອຍຖາມເຈົ້າ. ຮະ? ຈະຕັນເພື່ອຫຍັງ? ເອີ ສົມມຸດວ່ານະ ແບບໃຫ້ມັນງາມ ໃຫ້ມັນເຫັນແບບນ້ຳຫ້ວຍໃຫຍ່ໆນະ. ອໍ ເອີ ເດ້ ໂຮມສະເຕ ບໍ່ເຈັບ ໂຮມສະເຕ. ໃຊ່ ນີ້ແຫຼະ ຕັນຢູ່. ເອີ ເຫັນ ອັນນີ້ນ້ອງມາຈູດຢູ່ນີ້. ນີ້ ຄັນໃຫ້ຕຽງເຮັດໂຮມສະເຕ ມີໜອງປາແຕ່ກ່ອນນີ້ ຕັນເລີຍຢູ່ຫັ້ນ. ແລ້ວກໍເຮັດພຽງຢູ່ນີ້ ແລ້ວກໍເຮັດໄວ້ໂຕະຕັ່ງເນາະ. ແມ່ນ ເວົ້າລວມໆ ອ້າຍລາວມີ FC ຫຼາຍເດ້ ເຂົາກໍມາອຸດໜູນ ມາຢ້ຽມມາຢາມ. ແຕ່ກ່ອນມີໜອງປາເດ້ ຢູ່ຫັ້ນກໍຖອກມັນພຽງກ່ອນ ພຽງ ແລ້ວກໍຕັນນ້ຳ ບາດນີ້ພໍດີເລິກສ່ຳນີ້ ແລ້ວກໍນັ່ງ. ປາໂທ້ ກາເຟນີ້ສຸດຍອດ. ສ່ຳນີ້ຖືວ່າໂອເຄແລ້ວ ບໍ່ເຈັບຈັກຕອນໜຶ່ງເນາະ. ສ່ຳນີ້ບໍ່? ບໍ່ເອົາຕອນນ້ອຍ ແບບເອົາຕອນໃຫຍ່ເລີຍ ແບບກາເຟມັນໃຫຍ່ນະ. ຈັ່ງບໍ່ເສຍຫຍ້າຫຼາຍເທື່ອ. ໄປ. ປະທານບໍລິສັດເນາະ ບ່າວເຈັບພາເລາະມື້ນີ້ ຄືວ່າເຈົ້າຂອງຫຸ້ນສ່ວນ ເຈົ້າຂອງຫຸ້ນສ່ວນ ສວນບໍ່ຕຽງ. ພໍດີເລີຍຊ່ຳນີ້ ບ່າວຝົນນີ້ຫ່າງໂພດປີນີ້. ປູກຫ່າງໂພດບໍ່? ໄດ້ລະຊ່ຳນີ້ຄືກັນບໍ່ ພໍປານກັນປີນີ້. ຈະເຮັດຊ່ຳນີ້ປີນີ້ບໍ່? ແມ່ນໆ ແຕ່ວ່າມັນ ແຕ່ລະປີນີ້ຈະເຮັດຊ່ຳນີ້ແມ່ນບໍ່? ບໍ່ ປີທຳອິດກວ່ານີ້. ປີທຳອິດຫຼາຍ ຫຼາຍກວ່ານີ້. ແມ່ນ ປີທີສອງກໍຫຼາຍກວ່ານີ້. ປີທີສາມໜ້ອຍດຽວ ປີທີສາມ ປີທີສີ່ ປີທີສີ່ຊ່ຳນີ້ ໜ້າຈະແມ່ນຊ່ຳນີ້ ແຕ່ວ່າບາງເທື່ອກວ່ານີ້ອີກ ແຕ່ວ່າເຮົາປູກຫ່າງຫັ້ນນະ. ອໍ ໄປຢາມກາເຟບ່າວຝົນ ອໍ ເຈັບຫົວເລີຍ. ເຮັດຫ້ອງນ້ຳຮຽບຮ້ອຍ ຮຽບຮ້ອຍເລີຍ ຮຽບຮ້ອຍ. ມີສວນ ແມ່ນ. ສະບາຍເລີຍ ມີເຮືອນ ມີຫ້ອງນ້ຳຄົບ. ແມ່ນ ມີຫ້ອງນ້ຳ. ຊິໄປຢາມເບິ່ງ ໄປນອນຄືນໜຶ່ງ ປິກນິກ ນອນຢູ່ຫັ້ນ. ແຕ່ວ່າໄຟມັນບໍ່ໄດ້ ມັນໄໝ້ ໄໝ້ເລີຍ ໂຊລາເຊວ ຕົວວ່າຕໍ່ໃສ່ໄຟ ເຟເລີຍ. ແມ່ນ ມີແຕ່ຊິຊື້ອັນນັ້ນໃໝ່ ແນວເກັບໄຟ. ແຕ່ວ່ານ້ຳກໍໃຊ້ໄດ້ປົກກະຕິ. ມີຫຍັງແນວໃດສວນນີ້? ແບບຫຍ້າບໍ່ຮົກເລີຍເນາະ ສວນອ້າຍຕຽງ. ໂອ້ ເສຍຕະຫຼອດ ເສຍຕະຫຼອດ ໝູນວຽນຢູ່ຫັ້ນແຫຼະເນາະ. ເສຍແລ້ວໄປກໍ ຫາກໍເສຍສອງສາມວັນນີ້ ກໍເລີ່ມ ນີ້ກໍເລີ່ມມາອີກແລ້ວ ຍາມຝົນ. ໄປເບິ່ງສວນເຮົາຂຽວໂລດ ເຫັນແຕ່ຫຍ້າ ບໍ່ເຫັນກົກກາເຟ. ເດ້ ບໍ່ແມ່ນເສຍອັນນັ້ນແຫຼະ ຮຸບໆໄປຖິ້ມເດ້. ໂອ້ ພຸ້ນ ເຈົ້າວ່າ ຫຍ້າກໍຮຸບໆໄປຖິ້ມນະ. ຈັກຄົນມາເສຍ? ໂອ້ ຄົນງານມາເສຍບໍ່ ມາຮັບຈ້າງ 10 ປາຍຂຶ້ນນະ 10 ປາຍອັບ. ຈັກມື້ແລ້ວ 10 ປາຍ ສີ່ຫ້າມື້ເນາະ. ແມ່ນ ສີ່ຫ້າມື້ກໍຊິເຂົ້າ 10 ລ້ານບໍ່ຈັກ. ປະມານນັ້ນແຫຼະ ປະມານນັ້ນແຫຼະ. ເສຍຫຍ້າງວດໜຶ່ງ. ໂອ້ ງວດນີ້ເບິດປະມານ 8 ລ້ານ. ຊື້ກິນຊື້ຢາກຊື້ມານີ້ ໂອ້ 10 ຂັ້ນຕ່ຳລະ 10. ປະມານນັ້ນແຫຼະ ບ່າວຝົນ. ສີດເອົາແທ້ແນ່. ເຮົາສີດປີນີ້ບໍ່ໄຫວ ສວນໂຕໃຫຍ່ຫັ້ນສີດ ສວນນ້ອຍນີ້ຍັງເສຍຄືກັນ ເວມັນຍັງນ້ອຍເດ້. ຈະພິຈາລະນາເບິ່ງຢູ່ວ່າຊິເຮັດແນວໃດ. ເອີ ເສັ້ນທາງບໍ່ຝົນ? ບໍ່ກະສີດແຫຼະ ຢ່າງວ່າມັນຈະປະມານຈັກລ້ານສອງລ້ານແລ້ວສີດເນາະ. ໄດ້ ໄດ້ຢູ່. ມັນເຮົາເສຍຕິ ເສຍ ແມ່ນ ຫົກເຈັດ ບໍ່ ມັນກໍຊື້ຢາ ບໍ່ ສະເພາະແຕ່ຄ່າສີດ ແມ່ນ ມັນກໍບໍ່ໄດ້ເຖິງ ບໍ່ຮອດ 5 ລ້ານເນາະ ຄິດວ່າ ແມ່ນ ບໍ່ຮອດນະ ສ່ຳ 5 ລ້ານນີ້ແຫຼະ ຄິດຄ່າຄົນມາສີດ ແລ້ວກໍເພາະມັນຢາກແພງແດ່ ສີດຢານະ ແພງ ແມ່ນ ເສົາໜຶ່ງ 4 ແສນ. ແມ່ນ ສອງມື້ໜ້າຈະແລ້ວເນາະ ສີດ ແລ້ວ. ຄັນຫຼາຍຄົນກໍມື້ດຽວ ມັນສະບາຍເດ້ ສີດເປັນແຖວເປັນທັນຢູ່ ກາເຟເຮົາບໍ່ໄດ້ປູກມະຍຸມະຍະ ປູກເປັນແຖວ. ແມ່ນຢູ່. ແຖວໃຜແຖວມັນ ມັນນີ້ ປີໜ້ານີ້ເຫັນໝາກມັນ ກາເຟນີ້ງາມນີ້ ປີໜ້າເຫັນໝາກ. ເລັ່ງຢູ່. ໃສ່ປຸ໋ຍບໍ່ນີ້? ໃສ່. ໃສ່ປຸ໋ຍ. ອາທິດລະ ມັນສອງອາທິດເທື່ອໜຶ່ງ ເດືອນລະສອງຄັ້ງ. ໄດ້ສີດອັນນີ້ຢູ່ບໍ່? ບໍ່ທັນ ຢູ່. ຈັກເທື່ອລະສີດ? ເຮົາບໍ່ ປະມານສາມສີ່ ເຮົາບໍ່ທັນໄດ້ສີດຊ້ຳ ບໍ່ທັນໄດ້ໃສ່ປຸ໋ຍ. ຈະປູກໃໝ່ບໍ່? ແມ່ນໆ ນີ້ແຫຼະຍາມຝົນນີ້ພໍດີ ຕົກຄູ່ມື້ບໍ່ຈັກເນາະ ເບິ່ງ ດິນຍັງຊຸ່ມ. ມື້ວານ ແຕ່ມື້ນີ້ຊິຕົກ ເກືອບຄູ່ມື້ ບາງມື້ຕົກ. ເອົ້າ ມີຄົນມາປູກກາເຟເດ້ ໃຜມີອ້າຍແດງບໍ່ມາປູກນີ້? ຮະ? ບ່ອນອ້າຍຕາຍປູກຊັບ ຍັບເຂົ້າມາອີກ. ໂອ້ ມີອ້າຍແດງມາປູກບໍ່ຈັກເສັ້ນທາງ. ແມ່ນ ຕາມແຜນເພິ່ນວ່າປູກຍັບເຂົ້າມາອີກ ໃຫ້ທາງມັນຮອດຕົວນີ້. ຮອດນີ້ໄດ້ແລ້ວ. ປົກກະຕິນີ້ຫາກະປູກໃໝ່ເດ້ນີ້ ປົກກະຕິພຸ້ນເສັ້ນທາງ. ເດ້ ໂຕໃໝ່ໆເຫັນ ນີ້ ແຕ່ກ່ອນລົດໄປພຸ້ນ ພີ້ ຈົນຮອດນີ້ລົດໄປ. ໄດ້ແລ້ວ ມັນສ່ຳນີ້ແຫຼະ ຢູ່ເກັບມາແຕ່ພຸ້ນ ແລ້ວກະໃສ່ລົດຢູ່ນີ້. ລົດຖອຍມາເອົາກາງ ກາງ. ໂອເຄຢູ່ດອກ ມັນບໍ່ໄກປານໃດ. ແມ່ນ. ບັນຍາກາດນີ້ດີຂະໜາດເນາະ ເຢັນ. ມັກໂຕນີ້ແຫຼະ ມັນຕິດກັບຫ້ວຍນີ້ ສະບາຍ. ມີສວນມີຫ້ວຍເບິດຊ່ຳນັ້ນແຫຼະ. ເມື່ອຍແລ້ວກະໂດດຫ້ວຍເນາະ ບໍ່ເຈັບເນາະ. ເບົາຝົນບໍ່? ແລ້ວກ້ານອນຜູ້ດຽວເນາະ. ນອນກັບໄອ້ແດງ. ໂອ້ ຈົນໄອ້ແດງກໍມານີ້ອີກ. ທ່ຽວເອົາເນາະ ໄອ້ແດງກໍໄດ້. ມື້ອື່ນໜ້າຈະແລ້ວບາດເນາະ ເບິ່ງເທື່ອກໍມື້ນີ້ ສັບເລີຍເນາະ. ແມ່ນ. ມັນກໍຍັງເຫຼືອບໍ່ຫຼາຍປານໃດ. ແມ່ນໆ. ເຮືອນບ້ານນ້ອງໜູໄປທາງໃດ? ບໍ່ໄປເຈັບ. ຫື? ບ້ານນ້ອງໜູໄປທາງໃດ? ບ່ອນໃກ້ໂຮງດິນ ດິນອັນນັ້ນນະ ດິນຈີ່ນະ. ອໍ ດິນຈີ່ໄປທາງພຸ້ນ. ແມ່ນ ກະກາຍ ບໍ່ເຂົ້າທາງນັ້ນ ແຕ່ວ່າເຮົາໄປໜ້ອຍໜຶ່ງ. ດຽວຊິບອກເຈົ້າເນາະ. ໄປໃສຕໍ່ບັດນີ້ ເມືອແຕ່ນີ້ເຮົາ? ໄປ ເອົາໄປເຮືອນດີກວ່າ ຍັງບໍ່ທັນໄດ້ ມີເຄື່ອງຫຼາຍຢູ່ເຮືອນ. ໃຫ້ທາງເຮືອນເພິ່ນເອົາລົດໄປເອົາອຸປະກອນ ເຫຼືອກໍ ໂດຍ ເຫຼືອຫຼາຍ ຊິໄປໃສ່ຢູ່ໃສ ມັນດຸດກັນນັ້ນ ມັນດົນເນາະ ມັນປະດຸດ ຢ້ານມັນແຂງ. ເຈັດສອງ ແມ່ນ ບໍ່ມີບ່ອນຂາຍກໍເອົາໄປຂາຍ. ໄປ ເດີນທາງຕໍ່ເຮົາ. ໃສ່ກຳລັງ ຫາກເບິດແຫຼະ ເສຍ. ມາເບິ່ງໃໝ່ ໄປເດີນທາງຕໍ່ພີ່ນ້ອງ. ມີແຕ່ຖ້າຕິດຕາມເນາະ ທີມງານເຮົາ ວ່າຈະເປັນນ້ອງເມກບໍ່ ຫຼື ບ່າວເຈັບ ບໍ່ມີ ຢູ່ນຳກັນມື້ນີ້ເບິດມື້ ຈົນຮອດຄ່ຳພຸ້ນລະ. ມື້ໃດເດ້ຊິໄດ້ກິນເຂົ້າໂພດນີ້? ຍັງດົນບໍ່ ເຂົ້າໂພດນີ້? ໂອເຄພີ່ນ້ອງ ມີແຕ່ວ່າທາງທີມງານເຮົາກະຊິໄດ້ເດີນທາງໄປໃສຕໍ່ ກະມີແຕ່ວ່າຖ້າ FC ຫຼືວ່າຜູ້ໃຫຍ່ໃຈບຸນຕິດຕາມໄປນຳກັນເນາະ ວ່າທາງບ່າວເມກບໍ່ ຫຼືບ່າວເຈັບເພິ່ນຊິຖ່າຍຕໍ່. ຖືວ່າມື້ນີ້ກະບ່າວຝົນກະໄດ້ມາຢ້ຽມມາຢາມ ແລ້ວກະໄດ້ຮ່ວມງານກັບທີມງານອີກມື້ໜຶ່ງເນາະພີ່ນ້ອງເນາະ ໂດຍສະເພາະກະກັບບ່າວເມກ ແລ້ວກະບ່າວເຈັບ. ຮູ້ສຶກດີໃຈທີ່ວ່າໄດ້ຮ່ວມງານມື້ນີ້ ໄດ້ໄປເບິ່ງແບບສິ່ງໃໝ່ໆຫັ້ນນະ ແລ້ວກະຄັ້ງແລກຂອງບ່າວຝົນ ໂດຍສະເພາະກໍຄືເຮືອນນ້ອງເມກ ແລ້ວກະໄດ້ມາຢ້ຽມມາຢາມທາງສວນອ້າຍຕຽງເພິ່ນ. ໂອເຄພີ່ນ້ອງ ມີແຕ່ວ່າທາງທີມງານເຮົາກະຊິໄດ້ເດີນທາງພຸ້ນແຫຼະ ໄປໃສກະມີແຕ່ວ່າຖ້າຕິດຕາມໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນເນາະ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແຕ່ຕົ້ນຈົນຈົບ ແລ້ວກະໃຫ້ກຳລັງໃຈບ່າວຝົນມາຕະຫຼອດເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ ສາທຸ. ໂອເຄພີ່ນ້ອງ ບ່າວຝົນ ແລ້ວກະທີມງານກະຊິຂໍເດີນທາງໄປບ່ອນອື່ນຕໍ່. ຄລິບນີ້ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວວ່າສະບາຍດີເດີ ບາຍບາຍ.